ປາເລີຍ. ໄດ້ປາ. ໂດຍ. ເອົາປາມາປ່ອຍໃຊ່ບໍ່? ບໍ່ ປາມັນລົງມາ. ຈະບໍ່ເອົາຂຶ້ນ ມັນເນົ່າໝົດນະ. ເອົາເສົາມາແຕ່ໃສ ເສົາ? ນີ້ຊື້ ເສົານີ້ນະ. ຕົ້ນເທົ່າໃດ? ຕົ້ນລະແສນ. ເອີ ງົວເຂົ້າ ງົວຂຶ້ນມາຢຽບມັນກໍແໜ້ນຢູ່ນະ. ງົວຂຶ້ນມາຢຽບ ເອົາງົວບໍ່ຂຶ້ນມາຢຽບ? ໂອ້ ໃຜເຮັດ ບໍ່ໄດ້ອຶດເດັກນ້ອຍ ແລ່ນຕາມຫຼັງເຈົ້າຢູ່ ອາບຍາບແລ້ວ. ໄອ້ພີ່ ໄອ້ພີ່ຈະຢາກເປີດຫູເປີດຕາ ເຈົ້າກໍເປີດ. ເອີ ເພິ່ນເດ້ ເອີ ເອີ. ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າ ພີ່ນ້ອງເອີຍ. ພົບເຈີກັນຊ່ວງບ່າຍເນາະ ພີ່ນ້ອງເອີຍ ຢູ່ທີ່ບ້ານນ້ອງສາຍຟ້າ ບຸນທະວີເພິ່ນເນາະ ພີ່ນ້ອງ. ບໍ່ໄດ້ມາແຕ່ດົນແລ້ວເນາະ ພີ່ນ້ອງເອີຍ ມາບັດນີ້ໄດ້ຮອດເຮືອນຄົວ ພີ່ນ້ອງເອີຍເນາະ. ເປັນຈັ່ງໃດ? ສະບາຍດີ. ໂຕເນາະ ພວກພີ່ນ້ອງເອີຍ ເປັນບລັອກເປັນຫຍັງມາເບິດແລ້ວເນາະ. ເອົ້າ ມັນຄືແຕກແລ້ວນີ້? ແຕກແລ້ວ ມັນແຕກແຕ່ດົນແລ້ວ. ແຕກແຕ່ດົນນະ. ໂອ້ ເອົາຂະຫຍະຖິ້ມລົງນີ້ແລ້ວຈູດຢູ່ນີ້ໄດ້ບໍ່? ເອີ ເຮັດເປັນໝ່ອງຈູດຂະຍົງຂະຫຍະກໍໄດ້. ເກັບທຳຄວາມສະອາດ ນ້ຳມັນຂັງນີ້ ມັນເນົ່ານີ້. ເຈົ້າບໍ່ຖົມ ຂຸດດິນຖົມ. ຍາມໜ້າຕົວນີ້ກໍໄດ້ປາເລີຍ. ໄດ້ປາ. ໂດຍ. ເອົາປາມາປ່ອຍໃຊ່ບໍ່? ບໍ່ ປາມັນລົງມາ. ຈະບໍ່ເອົາຂຶ້ນ ມັນເນົ່າໝົດນະ. ເອົາເສົາມາແຕ່ໃສ ເສົາ? ນີ້ຊື້ ເສົານີ້ນະ. ຕົ້ນເທົ່າໃດ? ຕົ້ນລະແສນ. ເອີ ງົວເຂົ້າ ງົວຂຶ້ນມາຢຽບມັນກໍແໜ້ນຢູ່ນະ. ງົວຂຶ້ນມາຢຽບ ເອົາງົວບໍ່ຂຶ້ນມາຢຽບ? ໂອ້ ໃຜເຮັດນີ້ນະ? ບ່າວນົງ. ຮະ? ບ່າວນົງ. ບ່າວນົງ. ບ່າວນົງກັບບ່າວວ່າ. ບ່າວນົງກັບບ່າວວ່າ ຈັກບໍ່ໄດ້ບໍ່ຮູ້ ພີ່ນ້ອງເອີຍ. ແຕ່ຊິກໍ່ເອົາບໍ່ນີ້ນະ? ໂດຍ. ກໍ່ຂຶ້ນປະມານເຄິ່ງໜຶ່ງບໍ່? ໂດຍ. ໂອ້ ນີ້ບໍ່? ເຮັດໄດ້ຈັກມື້ແລ້ວນີ້? ຫຼາຍມື້ເຕີບແລ້ວ. ຮະ? ຫຼາຍມື້ເຕີບແລ້ວ. ຫຼາຍມື້ເຕີບແລ້ວ. ໃສ ອ້າຍເຈົ້າໄປໃສ? ສາຍຟ້າໄປ ເຫັນໄປແຕ່ເຊົ້ານີ້ບໍ່? ໄປແຕ່ເຊົ້ານີ້ພຸ້ນ. ຈັກຫາຍໄປໃສລະ? ໄປນຳເພື່ອນຕໍ່ໄດ້ບໍ່? ໂອ້ໂຫ ໂອ້ຍ ເຂົາບ່າວວ່າງໄປຊິມານອນພີ້ມື້ແລງ. ໃຜຊິມາ? ບ່າວວ່າງກັບບ່າວນົງ. ເພິ່ນຊິມານອນຢູ່ພີ້? ໂດຍ ເຮັດວຽກເດ້. ອໍ ເພິ່ນເຮັດແນວນີ້ບໍ່? ໂດຍ. ເຈົ້າຈ້າງເພິ່ນບໍ່? ບໍ່ຈ້າງ ບໍ່ໄດ້ຈ້າງລາວ. ເພິ່ນມາເຮັດຊ່ອຍ. ໂດຍ. ໂອ້ ດີແລ້ວຊະ. ລາວມາຄ່ອຍປູນໃຫ້ເພິ່ນທະເລ. ໂດຍ. ມື້ນີ້ ມື້ອື່ນລາວຊິເທພື້ນນີ້. ມື້ອື່ນເພິ່ນຊິເທນີ້. ໂດຍ ເທພື້ນ. ໂອ້ ຄັກແລ້ວຊະ ມີຊ່າງມາອາສາຊ່ອຍນີ້ເນາະ. ເພິ່ນເຄີຍເຮັດເຮືອນບໍ່? ແມ່ນທີ່ລາວວ່າລາວ ເພິ່ນເຄີຍເປັນຊ່າງບໍ່? ບໍ່ຮູ້ຄືກັນ. ອາດຊິເຄີຍເປັນຊ່າງຢູ່ ເພິ່ນຈັ່ງເຮັດ. ເຈົ້າເບິ່ງຄືເປັນຊ່າງ ສັງກະສີຄືຮອຍຕັດຫວາ? ຮະ? ແມ່ນແລ້ວນີ້. ເອົາ ມັນແຊກລົງມານີ້ມັນຕ້ອງຕັດເດ້. ເອີ ແມວນີ້ຮ້ອງຫຍັງວະ? ມັນຮ້ອງຫຍັງ? ມັນຫິວເຂົ້າບໍ່ຈັກ. ກິນເຂົ້າແລ້ວບໍ່ເຈົ້າ? ໂອ້ ມັນບໍ່ເຫັນເຈົ້າແລ້ວມັນຮ້ອງ. ໄດ້ຫຍັງກິນ? ອໍ ບໍ່ໄດ້ອຶດແຕ່ອາຫານກິນເນາະ. ເປັນຈັ່ງໃດໄຟ? ເປີດພັດລົມໄດ້ຢູ່ບໍ່? ເປີດເຢັນ ເປັນເຈົ້າໜາວ. ເຈົ້າ ເຈົ້າບໍ່ໄດ້ສຽບບໍ່? ມັນຄືບໍ່ນັ້ນ? ນີ້. ແມວຂີ້ດື້ດີເນາະ ແມວເຈົ້ານີ້. ໂອ້ ຄັກໆໆໆ ນີ້ນະ. ນີ້. ມີໝໍ້ຍົກໃສ່ຮຽບຮ້ອຍ. ພໍ່ຊ່າງບໍ່ໄດ້ໂທຫາບໍ່? ຮະ? ບໍ່ ເພິ່ນເອົາຝາກເງິນມາໃຫ້. ເພິ່ນຝາກເງິນມາໃຫ້ເຈົ້າ? ຄົນລະແສນ. ຄົນລະແສນ. ເພິ່ນຝາກເງິນມານຳໃຜ? ນຳອ້າຍພໍ່ ແຕ່ວ່າໄດ້. ໂອ້ ເພິ່ນຝາກມາໃຫ້ເຈົ້າ. ເປັນເງິນຂອງພໍ່ຊ່າງນີ້ບໍ່? ໜ້າຈະເງິນພໍ່ຊ່າງແຫຼະ ເພິ່ນຝາກມາໃຫ້ ເພິ່ນຝາກມາໃຫ້ເຈົ້າໃຊ້ບໍ່? ແລ້ວທາງບ່າວພັດໄຊເພິ່ນວ່າແນວໃດຊະ? ວ່າເງິນພໍ່ຊ່າງຝາກມາໃຫ້. ອໍ ເພິ່ນກໍຄິດຮອດເຈົ້າຫັ້ນແຫຼະ ເພິ່ນໄດ້ຝາກເງິນມາໃຫ້ໃຊ້ ຢ້ານບໍ່ມີເງິນໃຊ້. ໃຫ້ຄົນລະແສນບໍ່? ເຈົ້າກໍບໍ່ຄິດຮອດເພິ່ນບໍ່? ຄິດຮອດຢູ່. ໂທຫາຢູ່ບໍ່ແມ່ສຸກນະ? ໂທກໍບໍ່ຮັບ. ໂທກໍບໍ່ຮັບ. ຄິດຮອດເພິ່ນຢູ່ບໍ່? ຄືບໍ່ຊວນເພິ່ນມານອນຢູ່ພີ້? ເຮົາລືມ ເຮົາຊິບໍ່ຄິດຮອດ ເຮົາລືມເກັບໂທລະສັບເຮົາຢູ່ເຮືອນລາວ. ບໍ່? ເຮົາລືມເກັບໂທລະສັບເຮົາຢູ່ເຮືອນລາວ. ລືມເກັບໂທລະສັບໄວ້ຢູ່ເຮືອນລາວ. ມື້ໃດວ່າງໆກໍໄປເອົາ ຕ່າງໄປຫຼິ້ນນຳເພິ່ນນຳ. ມາຂ້າມບ້ານບໍ່? ນີ້ໂທລະສັບເຮົາຈົນໃສ່ແບບນີ້. ຂ້າມບ້ານບໍ່ ໃສ່ພະ? ຂ້າມສົງໄດ໋. ຂ້າມສົງບໍ່? ຈະຄືມາຂ້າມບ້ານແທ້. ຂ້າມບ້ານ. ໜ່ວຍຄືມາຂ້າມບ້ານ. ຈົບ. ຈົບຕິ ນ້ອງກິນຂ້ອຍວ່ານີ້ແຫຼະ. ຫວານ ຖ້າເຮົາກິນຫາລະໜ້ອຍ ມັນຍັງບໍ່ຈົບ. ກິນເທື່ອລະເມັດບໍ່? ກິນເທື່ອດຽວສອງ. ດີ້ນໝາດເດີ ແລ້ວວ່າເອົາໄປຫຍ້ຳເປັນແຄງໂລດ. ດີ້ນແລ້ວວ່າໝາດເດີ. ເປັນຫຍັງ? ບໍ່ຮູ້ລົດຊາດເດີ. ເຜັດ. ມັນເຜັດ. ໂອ້ ມີຮອດໄກ່. ເຮັດແນວໃດປ່ອຍໄກ່ເຂົ້າເຮືອນນີ້? ບໍ່ຮູ້ແລ້ວ. ວ້າ ເຮົາກໍຢູ່ແຕ່ຕົ້ນຄໍພຸ້ນແຫຼະ. ບໍ່ ມັນເຢັນເນາະ. ເຮັດນີ້ແລ້ວກໍຍ້າຍນີ້ລົງໄປເຮືອນຄົວພຸ້ນໄດ໋ນີ້ເນາະ. ເນາະ. ໝີ່ກໍເດືອເປັນແກັດເນາະ ຊ່ຳຊິກິນຢູ່ຜູ້ດຽວ. ອໍ ໄດ້ມຸ້ງອີກບໍ່ນີ້? ໂອ້ ຄັກກະດີນີ້. ໃຜຊື້ມາໃຫ້ນີ້? ວີວີ. ໂດ ມີຮາວ ເສື້ອຜົງເສື້ອຜ້າແຫຼະພີ່ນ້ອງ. ໂອ້ ຄັກໆໆ ໃຊ້ເຂົ້າ ເຂົ້າທາງໃດນະ? ເຂົ້າທາງໃດກໍໄດ້ເບິດ. ຄັກເນາະ. ເທົ່າໃດມຸ້ງອັນນີ້ນະ? ລາຄາເທົ່າໃດມຸ້ງ? ເຂົາຝາກມາແຕ່ໄທພຸ້ນ. ຝາກມາແຕ່ໄທພຸ້ນ. ໂອ້ ຄັກເນາະ. ງາມໆ ພີ່ນ້ອງເອີຍ. ເທົ່າໃດເດ້ນີ້ເນາະ? ຄັກຢູ່ເດ້. ບຸນທະວີກໍໄດ້. ບຸນທະວີກໍໄດ້ບໍ່? ໂດຍ. ໄດ້ຄົນລະອັນ. ໂດຍ ເຮົາກໍໄດ້. ເອົາໄວ້ນອນ. ນ້ອງບໍ່ຕ້ອງຢ້ານ. ຖອດຊັກນຳ ອັນນີ້ກະນີ້ ເປື້ອນເບິດເລີຍນີ້. ເຊິ່ງກໍຫາຜ້າປູທີ່ນອນນະມາສວມໃສ່ ແລ້ວເຮົາກໍຖອດຊັກເອົາ. ມັນຈັ່ງບໍ່ເປື້ອນ. ມັນຮ້ອນແຮງເລີຍ. ຊັກຢູ່ບໍ່ຊົງເສື້ອ? ຊັກ. ຫັ້ນ ຕົວນີ້ເຮົາກໍຊັກໃຫ້ໄປແມ່. ຊັກເອງເລີຍບໍ່? ໄຄຢູ່ແລ້ວ ຮູ້ຈັກທຳຄວາມສະອາດພີ່ນ້ອງ. ແຕ່ວ່າໂຮງຮຽນນີ້ຍັງບໍ່ໄດ້ໄປເຂົ້າເນາະ. ປີໜ້າບໍ່ຊິໄປເຂົ້າ? ຍັງບໍ່ຮູ້. ຍັງບໍ່ຮູ້. ໂດຍ. ຄິດວ່າຊິເຂົ້າຢູ່ບໍ່? ຍັງບໍ່ຮູ້. ເອົາໃຈເຈົ້າຫັ້ນນະ ຢາກໄປຢູ່ບໍ່ໂຮງຮຽນ? ຢາກໄປຢູ່. ຢາກໄປຢູ່. ໂດຍ. ຢູ່ກະເຮົາບໍ່ໄດ້ເຮັດຫຍັງເນາະ. ໂດຍ. ໄປຫາ ໄປຮຽນ ໄປຮ່ຳໄປຮຽນ ການສຶກສາພຸ້ນແຫຼະພີ່ນ້ອງເອີຍ. ງາມຫຼາຍ ງາມຫຼາຍພີ່ນ້ອງເອີຍ. ຍາມນັ້ນກໍຕໍ່ອັນ ເອົາພັດລົມເຂົ້າມາພີ້ບໍ່? ຍາມມື້ຄືນ. ບໍ່. ບໍ່ໄດ້ເອົາເຂົ້າມາບໍ່? ໄຟມັນບໍ່ເຖິງເດ້. ສາຍໄຟມັນບໍ່ເຖິງບໍ່? ເຈົ້າຕ້ອງຊື້ປັກໄຟມາ ຍາວໆມາ ຟາດຂຶ້ນເທິງ ແລ່ນລົງມານີ້. ຖ້າເອົາໄຟນຳອ້າຍບີ ຖ້າເອົາໄຟນຳອ້າຍພາໄຊພຸ້ນແຫຼະ. ໂອ້ ຖ້າເອົາໄຟເດີ. ຖ້າໄຟຟ້າພຸ້ນແຫຼະ. ເຂົ້າມາຄົບເບິດແລ້ວບໍ່? ຍັງບໍ່ຄົບ. ໄປຊະປະ ອອກມາພີ້ມາ. ອ້າຍບີໃຫ້ກີ້ນີ້ 500,000. ອໍ ເພິ່ນເອົາໃຫ້ເຈົ້າບໍ່? ບໍ່ ເພິ່ນໃຫ້ອ້າຍບີເອົາມາໃຫ້. ອໍ ເອົາໄວ້ສົມທົບບໍ່? ເພິ່ນເອົາໄວ້ເຮັດຫຍັງຫະ? ຮ້ອນເນາະ. ໂອ້ ເປີດສອງອັນເລີຍ. ໃຜຊື້ມາໃຫ້? ອ້າຍບີ. ຄົນລະໜ່ວຍເລີຍ. ກັບບຸນທະວີ ກັບບຸນທະວີຄົນລະໜ່ວຍ. ຄັກໆໆ ພີ່ນ້ອງ. ດຽວມື້ອື່ນໃຫ້ອ້າຍບີຊື້ລົດໂຊລົດຖີບມາໃຫ້. ຊື້ລົດຖີບມາໃຫ້ໃຜ? ຊື້ໂຊລົດຖີບມາ. ຊື້ໂຊລົດຖີບ. ຫິວເຂົ້າແລ້ວ. ຫິວເຂົ້າແລ້ວ. ກິນເຂົ້າແລ້ວ. ໃຊ່ ຄືໄດ້ຍິນນ້ອງສາຍຟ້າວ່າ ເຈົ້າຊິເອົາໄຟເຂົ້າໃຫ້ບໍ່? ໂດຍ ເປີດຮອດສອງ. ຮ້ອນແລ້ວຫວາ? ໂອ້ ແທະໄຟແຮງອັນ ກໍໃຊ້ຢູ່. ໂດຍ ມີຄົບເບິດແລ້ວບໍ່? ຍັງອ້າຍ ແຕ່ເປີດສົມທົບຊື່ໆ. ຕອນນີ້ນຳເຮົາຫາມີ 12,800. 12,800. ແມ່ນ. ອໍ ໄອ້ຄ່າໄຟນີ້ ອັນເອົາໄຟລົງນີ້ ເພິ່ນຢາກໄດ້ເທົ່າໃດ? ຄະແນນວ່າເຮົາຝາກທາງມາເລີຍຫາ 43,000. 43,000. ໂດຍ ແລ້ວໄປເລີຍໄດ໋ ເດີນຂອງເດີນໄຟ ເດີນແລ້ວຮຽບຮ້ອຍເລີຍ. ແມ່ນ ສະເພາະອັນເສົາຫາ 10,000 ເສົາດິນເດ້. ໂດຍ. ເສົາຫາ 10,000 ແລ້ວກໍຄ່າໝໍ້ບົງໝໍ້ແບ່ງຊັ້ນຫັ້ນແຫຼະ ລວມເບິດທັງ ໃຫ້ໄປໃຫ້ທາງວັດເພິ່ນອີກ 5,000 ຄ່າໝໍ້ແບ່ງບໍ ຄ່າຕາຂ່າຍຫັ້ນນະ. ອໍ ດຶງມາແລ້ວ ຈາກວັດມາບໍ? ແມ່ນ ມັນເປັນໄຟອັນເອກະຊົນ. ອໍ ໄຟວັດ ໄຟບ້ານ. ເພິ່ນເກັບເງິນຊື້ກ່ອນ ວັດອອກກ່ອນ ແລ້ວເກັບໃຫ້ວັດ. ໂດຍ. ຖາມທາງນາຍບ້ານເພິ່ນຫັ້ນນະ. ຕອນນີ້ຫາຍັງບໍ່ໄດ້ເຄິ່ງຊ້ຳ. ໂດຍ. ຫາກະມີແຕ່ໝື່ນປາຍເນາະ. ກໍມີທາງຜູ້ໃຫຍ່ທາງເຈົ້າ. ໂດຍ. ຍິນດີ. ກໍຍັງຂາດຢູ່ 30,000 ປາຍພຸ້ນເດ້ນີ້ເນາະ. ໂດຍ ປະມານນັ້ນແຫຼະ ເພາະວ່າຄະແນນວ່າເຮົາອັນໃສ່ເສົາເຫຼັກມາແຕ່ວັດມາທັງຄືນ ໂຕອັນເຮົາຕໍ່ມາຊົ່ວຄາວກິນຫັ້ນນະ. ໂດຍ. ນັ້ນນະ 40,000. 40,000. ແລະຄັນ ເຮົາຂ້າມທາງແຫຼະ ຊິແພງນຳເສົາດິນ ຕື່ມກັນ 3,000 ບາດ. ລື່ນກັນ 3,000 ບາດ. ໂດຍ. ໂອ້ ກໍຂ້າມທາງເລີຍລະ. ມັນກໍສະດວກສະບາຍ ສະດວກສະບາຍກວ່າ. ອີກຢ່າງຄະແນນວ່າເຮົາອັນ ເອົາເສົາເຫຼັກນີ້ ມັນຊິຜ່ານໜ້າເຮືອນຄົນອື່ນອີກເນາະ. ໂດຍ. ມັນກໍຊິໄດ້ໄປເວົ້ານຳເພິ່ນອີກ. ແມ່ນ. ມັນກໍຊິຍາກວ່າຊັ້ນຊະ. ແມ່ນ. ຄະແນນວ່າເອົາເສົາດິນນີ້ ມັນກໍບໍ່ໄດ້ຂໍ ບໍ່ໄດ້ເວົ້ານຳໃຜ ມີແຕ່ເຮົາ. ແມ່ນ. ເອົາເງິນໃຫ້ເພິ່ນ ໃຫ້ເພິ່ນເຄຍເອງເລີຍເນາະ. ໂດຍ. ປະມານນັ້ນ. ຄັນເສົາດິນກະປະມານຈັກຕົ້ນ? ຕົ້ນດຽວ. ຕົ້ນດຽວນະ. ຂ້າມທາງມາຕົ້ນດຽວ ແລ້ວເພິ່ນດຶງລົງມາເລີຍ. ອໍ ດຶງມາໃສ່ເຮືອນເລີຍ. ກະ 44,000. 43,000. 43,000 ເນາະ. ໂດຍ. ກະໂອເຄ. ກະເດີນກັນ 3000 ຫັ້ນນະ. ໂດຍ ເອົາຂ້າມທາງດີກວ່າ ຄັນໃນຄວາມຄິດເຮົາ. ສະແດງວ່າມີແຕ່ດຶງມາ ບໍ່ໄດ້ເດີນຂອງເດີນໄຟ ມີປະມານ 24000 ປາຍ ຂອງພໍ່ຊ່າງ 40000 ປາຍ ເພິ່ນ 40000 ພຸ້ນແຫຼະ ຂອງພໍ່ຊ່າງ. ໂດຍ ສະເພາະດຶງລົງມານະ ລາວເວົ້າເນາະ. ໂດຍ ແມ່ນ. ອັນນີ້ແລ້ວເບິດເລີຍ ຄົບຈົບ ທັງລົດ ທັງໄຟ ທັງຫ້ອງນ້ຳ. ເພິ່ນຮຽບຮ້ອຍເດີ. ຮຽບຮ້ອຍ. ໂອເຄຢູ່. ບໍ່ແພງປານໃດພີ່ນ້ອງເນາະ ເພາະວ່າບາງບ່ອນຂ້ອຍເນາະ. ແມ່ນ. ສະເພາະດຶງລົງມາກໍຍັງ ຢູ່ໃນບ້ານເຂົາຕິດເຮືອນພໍ່ຊ່າງ ຄືວ່າເຂົາຢາກໄດ້ 5-6 ໝື່ນພຸ້ນ. ດຶງລົງມາຊີ້ນະບໍ່? ແບບແລ້ວຮຽບຮ້ອຍນະ. ແມ່ນ ມັນເປັນໄຟເອກະຊົນນີ້ແຫຼະ. ມັນກໍແລ້ວແຕ່ນັ້ນໄປຈັກ ແລ້ວແຕ່ພວກຊ່າງໄປຈັກ. ນີ້ເຮົາຊ່າງມາແຕ່ບ້ານໂຄກ. ໂອ້ ຊ່າງມາແຕ່ບ້ານໂຄກ. ຈ້າງກັນນີ້ແຫຼະ. ອໍ ກະເພິ່ນອາດຊິຄິດຄ່າແຮງ ແພງກວ່າ ແພງກວ່າເນາະ. ຄ່າແຮງນະເພິ່ນບອກໄວ້ແລ້ວ ເພິ່ນໄລ່ມາໃຫ້ເບິ່ງນັ້ນນີ້ ຈົບ. ໂດຍ ຄ່າແຮງນະເພິ່ນເອົາ 8000. 8000. ແມ່ນ. ແຕ່ເດີນຂຶ້ນໄຟລົງມາແຫຼະ ເດີນສາຍດອກສາຍໄຟອັນນີ້ ໃສ່ກະດອກກະດານ ໃສ່ດອກໄຟ. ໂດຍ ຈົບເລີຍ. ຄັນມີແລ້ວຕິດຕໍ່ຫາເພິ່ນໄດ້ເລີຍເນາະ. ແມ່ນ ຄັນວ່າມີງົບພໍແລ້ວ ມີແຕ່ໂທໃຫ້ເພິ່ນມາຈັດການໃຫ້ເລີຍ. ແຕ່ຕອນນີ້ກໍຍັງບໍ່ພໍ. ນຳເຈົ້າມີຢູ່ ນຳເຈົ້າມີຢູ່ໝື່ນ 12,000 ກັບ 800. 12,000 ກັບ 800 ຕີໄປຈັກ 12,000 ກ່ອນຊະ ເອົາເນາະ. 12,000 ຕີໄປຈັກ 12,000 ກ່ອນຊະນະ ກໍຍັງເຫຼືອຢູ່ 32,000 ເອີຍ ບໍ່ ຍັງເຫຼືອຢູ່ 31,000. ປະມານນັ້ນ ປະມານນັ້ນພີ່ນ້ອງ. ຫຼາຍຢູ່ພີ່ນ້ອງເນາະ ຊິໄດ້ຫຼືບໍ່ ຄັນວ່າ ເຫຼືອຢູ່ 31,000 ຄັນເປັນເງິນ ຄັນເປັນເງິນລອນກະຕົກຢູ່ພັນ ມີພັນໜຶ່ງ ພັນປາຍ ປະມານພັນປາຍ ເພາະວ່າເງິນດອນຊ່ວງນີ້ມັນກະລົງ ປະມານ 1,200 ເນາະ. ແມ່ນ ປະມານພັນ ປະມານ 1,100 ຊະ ຕີໄປ 1,100 ຊະ. ໂດຍ ສະບາຍດີ ອ້າຍກັບນ້ອງເພິ່ນນີ້ເນາະ. ແລ້ວເຈົ້າກິນຫຍັງນີ້? ໄດ້ອາຫານຫຍັງກິນ? ຂ້ອຍຫິວເຂົ້າເດ້. ເດ້ ຂອງກິນນີ້. ທາງນ້ອງບີບໍ່ເຮັດເຮືອນຄົວນີ້ ນ້ອງບີ ເຮັດຈັດການເອງເລີຍ. ໂອ້ ຄັກໆໆໆ ໄດ້ຢູ່. ໄດ້ຢູ່. ໂອເຄແລ້ວນີ້. ຍັງຊິຫາຍແດ່ ມີໝົດແລ້ວ. ອ້າຍຍັງເຮັດບໍ່ເປັນເດ້ນີ້ນະ. ເຈົ້າເດ້ ບ່າວລຸງ ບ່າວລຸງ ບ່າວບ່າ. ອໍ ສາມຄົນ ສາມສີ່ຄົນຊ່ອຍກັນ. ໂອ້ ເພິ່ນມາແຕ່ໃສນະ? ຄືວ່າເມືອງຊົນ. ເມືອງຊົນ. ໂອ້ ໄປເມືອງຊົນພຸ້ນນະ. ບໍ່ໄດ້ ຍັງບໍ່ເຄີຍພໍ້ເພິ່ນຈັກເທື່ອຢູ່ພີ່ນ້ອງ. ແມ່ນ. ເຮົາກໍພໍ້ຫວ່າງຊ່ວງໜຶ່ງນີ້ນະ. ໂອ້ ແຕ່ວ່າເພິ່ນນະເຄີຍມາສະພາຫຼາຍເທື່ອແລ້ວ ສະພາເນາະ. ອໍ ກໍເລີຍວ່າຖາມເພິ່ນວ່າເຮັດເປັນບໍ່ ເພິ່ນວ່າເປັນ. ອໍ ກໍເລີຍວ່າພາກັນເຮັດ. ຈັ່ງປະຢັດງົບປະມານລົງໄປອີກເນາະ. ໂດຍ ປະຢັດ. ດີແລ້ວ ດີແລ້ວພີ່ນ້ອງ. ຄືວ່າພາເບິ່ງນຳກັນນີ້ແຫຼະ. ໂດຍ ໂອເຄແລ້ວ ເພາະວ່າເຮົາບໍ່ໄດ້ກໍ່ຂຶ້ນສຸດ ແຕ່ວ່າ ບໍ່ ໃສ່ໄມ້ດິ້ວແດ່. ກໍ່ໄປເຄິ່ງໜຶ່ງເອົາເນາະ. ໃສ່ໄມ້ເລີຍ. ອໍ ມາແຕ່ດົນຫຼືວ່າ? ລົງມາມື້ຊືນນີ້. ມື້ໃດຂຶ້ນໄປອີກ? ຄິດວ່າຊິເດີນທາງມື້ອື່ນນີ້ແຫຼະ. ໂອ້ ບໍ່ໄປບໍ່? ໄປບໍ່? ບໍ່ ຊິຂຶ້ນລົດຈັກນີ້ແຫຼະ ກັບນ້ອງພັດໄຊ ນ້ອງພັດໄຊວ່າຊິຂຶ້ນນຳມື້ອື່ນ. ໂອ້ ບໍ່ໄປບໍ່? ໄປທົວເໜືອບໍ່? ຈະໄປຢູ່ວ່າ ແຕ່ວ່າວຽກຕົວນີ້ກ່ອນ. ອໍ ແລ້ວຕົວນີ້ກ່ອນ. ໂດຍ ໂດຍ. ເພາະວ່າທາງອ້າຍເພິ່ນກໍມາໄກເດ້ນະ. ໂດຍ. ເລີຍວ່າຢູ່ເຮັດຊ່ອຍກັນແລ້ວ. ແມ່ນ. ອ້າຍບີ ເຈົ້າບໍ່ໃຫ້ລາວໄປບໍ່? ຢ່າເລີຍ. ອ້າຍບີໄປແລ້ວເຈົ້າກໍເຫງົາແລ້ວລະ. ໃຫ້ໄປລາວກໍບໍ່ໄປ. ຢູ່ກັບອ້າຍບີໄດ້ແຫຼະເຈົ້ານະ. ມາແລ້ວຊິຂຶ້ນໄປຢູ່ວ່າ. ໂດຍ ໂດຍ. ແລ້ວເຮືອນຄົວແລ້ວ. ໂດຍ. ຂຶ້ນໄປຢູ່. ຂຶ້ນໄປເບິ່ງ ເປີດຫູເປີດຕາ. ໂດຍ. ຢາກໄປຢູ່. ໂດຍ. ເຈົ້າຜູ້ອັນມັກຫຍອກກັບເດັກນ້ອຍນະ ໂອ້ຍ ຂຶ້ນເໜືອນະ ບໍ່ໄດ້ອຶດເດັກນ້ອຍ ແລ່ນຕາມຫຼັງເຈົ້າຢູ່ ອາບຍາບແລ້ວ. ອ້າຍບີ ເຈົ້າຢາກເປີດຫູເປີດຕາ ເຈົ້າກໍເປີດ. ເພິ່ນເດ້. ຂ້ອຍເຫັນແລ້ວ. ນີ້ ໄປຫາແຈກກັບເຂົ້າ. ແຊບຢູ່ບໍ່? ອີຫຍັງ? ແຊບຢູ່ບໍ່? ຄືວ່າຂ້ອຍຍັງບໍ່ໄດ້ລອງກິນ. ແຈ່ວຫຍັງເຮີ້ຍ? ແຈ່ວປາແດກບໍ່? ແຈ່ວ ແຈ່ວ ມັນຝາກມາແຕ່ໄທ. ແຈ່ວແມງດາບໍ່? ແຈ່ວກໍຈ້ຳບາດໜຶ່ງຄືຊິບໍ່ອ້ວກແລ້ວ. ເປັນແນວໃດ? ມາ ກິນເຂົ້າ ມາ ກິນເຂົ້າບໍ່? ເອີ ແຈ່ວແມງດາໄດ໋. ແຈ່ວແມງດາ ມັນກໍມີຫຼາຍແບບຢູ່ແມ່ນບໍ່? ມີສອງອັນ ມັນມີສອງຢ່າງແມ່ນບໍ່? ເອົາຕົວແຫ້ງມານຳ. ຈ້ຳມາໜຶ່ງຂຶ້ນເບິດພວງ. ເບິ່ງ ມາ ມາ ເອົາມາກິນເຂົ້າດີມາ. ປາສະບະ ປາດຸກ ນ້ຳພິກປາດຸກພູ ອັນນີ້ປາດຸກພູ. ນ້ຳພິກປາຍ່າງ. ອັນນີ້ປາດຸກພູ. ປາຍ່າງ. ຂ້ອຍຫາແຈ່ວຢູ່ ໂອ້ຍ. ເອົ້າ ມີຫຼາຍລົດຊາດ. ໂດຍ. ເຮົາວ່າຕົວນີ້ເດ້ຫຼາຊິຄັກກວ່າເນາະ. ມັນປຽກເດ້. ອີຫຍັງຕົວນີ້? ນ້ຳພິກປາຍ່າງ. ນ້ຳພິກປາຍ່າງ. ມາໄດ້ ກິນເບິດແລ້ວບໍ່? ເຈົ້າ ເຈົ້າ ເຈົ້າ. ມາ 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 ມາ. ໂອ້ ພີ່ນ້ອງເອີຍ ເຂົ້າບໍ່ໄດ້ໜຶ້ງຊ້ຳ. ນີ້ເຂົ້າ ຂ້ອຍກິນມາແລ້ວຂ້ອຍນະ. ຍັງບໍ່ຢາກ ບໍ່ຢາກ ເອົາກິນ ດຽວຂ້ອຍກິນຜູ້ດຽວ. ຂ້ອຍຫິວເຂົ້າ. ເອົາ ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນ ພີ່ນ້ອງເອີຍ. ພົບເຈີກັນໃນຄລິບໜ້າເດີພີ່ນ້ອງເດີ. ສະບາຍດີເດີພີ່ນ້ອງເດີ. ໂອ້ ໄປ ສະບາຍດີເດີ. ໂດຍ ໄປພີ່ນ້ອງເອີຍ.